ອ້ ທຸກຄົນ ຢອງຈຸ່ມໂປ້ມຢູ່ຫັ້ນໂຕໜຶ່ງ ແລ້ວແລ່ນໄປພຸ້ນໂຕໜຶ່ງ ພຸ້ນ. ປ້າ ຊູມບໍ່ເຫັນ ບໍ່ແມ່ນກ້ອງໂຕນັ້ນເນາະ. ແລ່ນໄປພຸ້ນໂຕໜຶ່ງ ລົງຫ້ວຍແລ້ວຕິເບາະ ໜ້າຈະລົງຫ້ວຍແລ້ວ ແຕ່ວ່າໂຕນີ້ຍັງຢູ່ຫັ້ນຢູ່ ເຫັນບໍ່? ອໍ ໄປແລ້ວ ໄປແລ້ວ. ປີນີ້ຍອມອົດຕໍ່ໄກ່ເນາະ ຍ້ອນວ່າມີຫຼາຍຄົນຫຼາຍທ່ານເນາະ ບໍ່ວ່າຈະເປັນ FC ທາງເມືອງໄທ ທາງລາວເນາະ ເພິ່ນບອກວ່າ ອາລີ ປະສົມໄວ້ຫຼາຍໆເດີ ດຽວຊິອຸດໜູນຊ່ອຍ ວ່າຊັ້ນເພິ່ນວ່າເນາະ. ໂອເຄ ອາລີກະປະສົມໄວ້ໝົດເລີຍເນາະ ໄກ່ຕໍ່ທີ່ອາລີຄອນກຽມຈະໄປຕໍ່ກະຂັງໝົດພີ່ນ້ອງ ປ່ອຍປະສົມໝົດ. ນີ້ກະກຳລັງຟັກໄຂ່ພີ່ນ້ອງ ກຳລັງຟັກໄຂ່ແລ້ວຕອນນີ້ ໄດ້ຫຼາຍມື້ລະ ອາລີໃຫ້ຕື່ມປະມານ 5 ມື້ອອກເລີຍໂຕນີ້. ແລ້ວກະສ່ວນໂຕນີ້ນະ ແມ່ນີ້ຈະມີຢູ່ 15 ໂຕ ແມ່ນີ້ ເນື່ອງຈາກວ່າມີໄກ່ບ້ານມາໄຂ່ເດ້ສອງໜ່ວຍເນາະ ສອງໜ່ວຍ ຄໍລ້ອນໄກ່ບ້ານ. ແລ້ວກະແມ່ນີ້ແປດໂຕ ແມ່ນີ້ ອາລີປະສົມໃສ່ໝົດ ໄວ້ໝົດ ແມ່ຟັກ ແລ້ວກະແມ່ຄູ່ເມື່ອກີ້ ແລ້ວກະໂຕນີ້ ໂຕນີ້ກະແປດໂຕ ມີລູກສີຂາວເດ້ໂຕນີ້ ເດັກນ້ອຍເນາະ ດຽວເອົານ້ຳມາໃຫ້ກິນ ຫິວນ້ຳກັນລະ. ແລ້ວກະຜູ້ນີ້ ບ່ອນນີ້ກຳລັງໄຂ່ ໄຂ່ສອງໜ່ວຍໂຕນີ້ ຢາກໃຫ້ເບິ່ງ ຢ້ານໄມ່ເຊື່ອກັນນະ. ອັນນີ້ສອງໜ່ວຍເນາະ ແລ້ວກະ ລະແມ່ນຄອກໄປພຸ້ນ ລະແມ່ນມີໄຂ່ ມີແມ່ຟັກເບິດທຸກຫ້ອງເລີຍ. ຍອມແບບວ່າບໍ່ໄປຕໍ່ ບໍ່ໄປອັນນັ້ນ ທຸກຄົນ ບໍ່ໄປຕໍ່ ບໍ່ເຂົ້າປ່າ. ໂຕນີ້ ໂອ້ຍ ຕີກັນເຮັດຫຍັງເນາະ ຍາດຜູ້ບ່າວເນາະ. ນີ້ ນີ້ ສາມແມ່ຢູ່ນຳກັນ ໄຂ່ແລ້ວພີ່ນ້ອງ. ແຕ່ວ່າອາລີບໍ່ໄດ້ເຂົ້າໄປ ດຽວອາລີຈັບຄູ່ນັ້ນອອກກ່ອນ ແລ້ວຍັງອີເຂົ້າໄປຖ່າຍໃຫ້ເບິ່ງ. ໂຕນີ້ ໂຕນີ້ໄປຕໍ່ສອງເທື່ອປີນີ້ ໄປຕໍ່ສອງເທື່ອ ບໍ່ໄດ້ຍິງທັງສອງເນາະ ມາແລ້ວບິນອອກ. ແລ້ວກະແມ່ນີ້ທຸກຄົນ ອອກແລ້ວໂຕນີ້ ອອກແລ້ວ ນີ້ເຕັມເລີຍ. ຫາກະອອກມື້ນີ້ ມື້ເຊົ້ານີ້ພີ່ນ້ອງ ຫາກະອອກມື້ເຊົ້ານີ້. ຖ້າເບິ່ງເດີ ຜູ້ໃດວ່າຊິເອົາຊ່ອຍອາລີເນາະ ເອົາໄກ່ຊ່ອຍອາລີ ໃຫ້ອາລີປະສົມໄວ້ຫຼາຍໆ ບໍ່ຖ້າໄປຕໍ່ກະໄດ້ເພິ່ນວ່າ. ໂອເຄເນາະ ຖ້າເບິ່ງ ຖ້າວ່າບໍ່ເອົາຊ່ອຍອາລີ ລະວັງໄວ້ເດີ. ຖ້າເປັນຜູ້ຊາຍນະ ເຮົາຊິຕ້ອນຮັບມັນ ແຕ່ຖ້າເປັນຜູ້ຍິງນີ້ ເຮົາຊິບີຮີມັນນະ. ໂຕນີ້ກະປະສົມ ເລີ່ມແບບວ່າອິດສະປາລະເຮກັນແລ້ວ. ມື້ເຊົ້ານີ້ເຫັນອັນຫຼິ້ນໝາກກະເລີງງັບກັນແລ້ວ ໄດ້ຍິນແຕ່ສຽງອັນຕຽງອອດແອດ ອອດແອດ ອອດແອດນີ້ແຫຼະ. ແລ້ວຊິພາໄປເບິ່ງອັນໂຕນັ້ນ ເຮົາຊິພາໄປເບິ່ງໂຕນັ້ນກ່ອນ ເຮົາຊິພາມາເບິ່ງໂຕນີ້. ສຳລັບຄອກໂຕນີ້ລະແມ່ນຄອກເປັດເນາະ ຄອກເປັດ ແຕ່ວ່າອາລີເອົາເປັດອອກ ເອົາສາລີໃສ່ ຄັນສາລີໝົດລະ ອາລີປ່ອຍປະສົມໃສ່ຫ້ອງນີ້. ຄູ່ໜຶ່ງໄປປ່າພຸ້ນລະ ຄູ່ໜຶ່ງນະ. ອັນນີ້ຈະເປັນ ນີ້ຕື່ມຄູ່ໜຶ່ງອະ. ໂຕນີ້ກະແມ່ຟັກເນາະ ໂຕນີ້ໃຫ້ໂອກາດຕື່ມ 3 ມື້ ໃຫ້ໂອກາດຕື່ມ 3 ມື້ອອກ. ແມ່ເຫຼືອງໆງາມໆແບບນີ້ທຸກໂຕພີ່ນ້ອງ. ແລ້ວກະແມ່ນີ້ຫາກະໄຂ່ມື້ເຊົ້ານີ້ສົດໆຮ້ອນໆ ແມ່ນີ້ຖືວ່າໄປປ່າລະ. ໂອເຄເນາະ ຫຼັງຈາກທີ່ອາລີປະສົມໄວ້ໝົດທຸກໂຕແລ້ວ ມັນອອກມາ ໂອ້ ທຸກຄົນ ຫຼາຍສຸດ ປີນີ້ໄດ້ເປັນຮ້ອຍລະ ລູກນ້ອຍມັນໄດ້ເປັນຮ້ອຍ ແລ້ວທີ່ມັນກຳລັງໄຂ່ ກຳລັງປະສົມຢູ່ນີ້ນະທຸກຄົນ ມີອີກປະມານຕື່ມ 40-50 ໂຕ ລວມກັບອັນໂຕນ້ອຍ ອັນພວກນັ້ນຢູ່ຄອກນັ້ນເນາະ. ປີນີ້ອາລີກະຊິມາລອງເບິ່ງ ຖ້າອາລີບໍ່ໄປເຮັດວຽກເນາະ ເພາະວ່າປີກາຍອາລີໄປນະຄອນປະຖົມ ທີ່ປະເທດໄທນັ້ນເອງທຸກຄົນເນາະ. ມີເອື້ອຍອ້າຍຄົນໄທເຂົາເຈົ້າແບບວ່າໃຈດີ ໃຈດີ ຮັບອາລີໄປເຮັດວຽກນຳ ອາລີກະຮູ້ສຶກດີໃຈເນາະ. ແລ້ວກະມີເກັບເລັກປະສົມນ້ອຍ ແລ້ວກະມາເຮັດແບບນີ້. ແລ້ວປີນີ້ອາລີຢາກຕັ້ງໃຈແບບວ່າ ລອງມາເຮັດໄກ່ຕໍ່ເບິ່ງ ລອງມາປະສົມແບບນີ້ເບິ່ງ ເພາະວ່າຕອນທີ່ອາລີໄປ ຕອນອາລີໄປເຮັດວຽກຢູ່ເມືອງໄທກໍ ມີນ້ອງໆ ຫຼືວ່າມີອ້າຍໆ ເພິ່ນແຊັດເຂົ້າມາ ຖາມເຂົ້າມາວ່າໄກ່ອາລີມີຫຼາຍບໍ່ ຢາກໄດ້ ແລ້ວກໍຫຼາຍຄົນຖາມ ອາລີກໍເລີຍແບບ ເອີ ຖ້າອາລີກັບມາລອງເບິ່ງສັກປີໜຶ່ງທຸກຄົນ ແລ້ວມັນຊິໂອເຄບໍ່ ຖ້າມີຄົນເອົາຊ່ວຍນຳ ແລ້ວອາລີ ຖ້າອາລີບໍ່ໄປເຮັດວຽກ ອາລີຊິຢູ່ໄດ້ບໍ່ຫັ້ນນະ ອາລີກໍເລີຍຢາກລອງ ແລ້ວກໍມາລອງເບິ່ງປີນີ້ ປາກົດວ່າໄດ້ 100 ປາຍໂຕແລ້ວທຸກຄົນຕອນນີ້ເນາະ 100 ປາຍໂຕ ແລ້ວກໍມີຄົນຖາມເຂົ້າມາ ອາລີກໍຮູ້ສຶກດີໃຈ ບໍ່ວ່າຈະຕິດຕາມທາງຢູທູບ ຫຼືວ່າທາງຕິກຕັອກ ທາງເຟສບຸກ ຈະເປັນຊື່ອາລີຟາມໄກ່ຕໍ່ ເປັນພາສາໄທໝົດເລີຍທຸກຄົນເນາະ ອາລີກໍຂອບໃຈນຳທຸກຄົນຫຼາຍໆ ໂດຍສະເພາະແມ່ນພີ່ນ້ອງທາງຝັ່ງໄທເນາະ ທີ່ເຂົ້າໄປເບິ່ງໃນຢູທູບອາລີຫຼາຍທີ່ສຸດ ຫຼາຍທີ່ສຸດ ແຕ່ຄົນລາວກໍມີເນາະ ອາລີເຂົ້າໄປເບິ່ງແລ້ວປະມານ 40% ແຕ່ຄົນໄທນີ້ 80% ໂອ້ ເປັນ 100 ປາຍພຸ້ນເນາະ ແຕ່ວ່າກາຍນັ້ນຈະເປັນປະເທດອື່ນ ແຕ່ເຂົາບໍ່ແນ່ໃຈວ່າເຂົາແບບບໍ່ຢາກເບິ່ງ ຫຼືວ່າຟັງພາສາເຮົາບໍ່ອອກ ແລ້ວເຂົາເຈົ້າບໍ່ເບິ່ງເລີຍ ແຕ່ວ່າ FC ຄົນໄທ ຫຼືວ່າອ້າຍໆເອື້ອຍໆຄົນໄທ ເຂົາເຈົ້າຍັງຟັງອາລີອອກຫັ້ນນະ ເຂົາເຈົ້າກໍເລີຍເບິ່ງຫຼາຍເນາະ ອາລີກໍຂອບໃຈນຳເພິ່ນ ແລ້ວກໍຂອບໃຈທີ່ຕິດຕາມອາລີມາໂດຍຕະຫຼອດເນາະ ຂອບໃຈຫຼາຍໆພີ່ນ້ອງ ສະບາຍດີ ສະບາຍດີ ມື້ນີ້ກໍຂໍໂທດທີ່ວ່າບໍ່ໄດ້ໄປເຮັດຄລິບທາງນອກ ມີແຕ່ຖ່າຍໄກ່ໃຫ້ທຸກຄົນໄດ້ເບິ່ງ ອັບເດດແຕ່ໄກ່ໃຫ້ທຸກຄົນໄດ້ເບິ່ງຫັ້ນນະ ມີແຕ່ຄລິບເກົ່າໆເນາະ ຂອບໃຈຫຼາຍໆທີ່ຍັງຕິດຕາມກັນ ສະບາຍດີ. ຕ້ອງມີຫັ້ນນະ ແມ່ໃດແມ່ໜຶ່ງທີ່ມັນອອກລູກສີຂາວນີ້ນະ ຄວາມນ້ອຍຄວາມໜ້າຮັກທຸກຄົນເນາະ ອອກມາແລ້ວ ອອກມາແລ້ວ ນ້ອຍໆໜ້າຮັກ ສີຂາວໂຕດຽວເຂົາເລາະ ໂອເຄ ໂອເຄ ໄປຫາແມ່ໄປ ຫາແມ່ໄປ ໂອເຄ ຮຽບຮ້ອຍ ຍັງສອງໜ່ວຍເນາະ ດຽວມື້ແລງອອກໝົດລະ ສອງໜ່ວຍ.